ຢາກສະຕຣີມເກມ, ຢາກໄລຟ໌ສົດລົງໃນເຟສບຸກ, ກ່ອນອື່ນເຮົາຕ້ອງເຮັດແບບໃດ? ມື້ນີ້ຈະມາແນະນຳວິທີການໄລຟ໌ສົດ ແລະ ສະຕຣີມເກມລົງໃນເຟສບຸກເນາະ, ໄປເບິ່ງກັນເລີຍ. ເຈົ້າ ສະບາຍດີເນາະ, ມື້ນີ້ມາພົບກັບກິດສະນາ ພາສາໂປຣແກຣມຄືເກົ່າເນາະ. ມື້ນີ້ຈະມາບອກວິທີການໄລຟ໌ສົດເນາະ ແລະ ສະຕຣີມເກມລົງໃນເຟສບຸກເນາະ, ເຊິ່ງຈະມີຂັ້ນຕອນ ແລະ ວິທີແນວໃດເນາະ. ຄືຫຼາຍໆຄົນອາດຈະບໍ່ຮູ້ວ່າຈະສະຕຣີມເກມລົງໃນເຟສບຸກນະ, ເພິ່ນເກມຫຍັງແດ່ເນາະ, ນີ້ເຮົາຈະມາບອກເນາະ. ກ່ອນອື່ນເນາະ ໃຫ້ທຸກຄົນໄປດາວໂຫຼດໂປຣແກຣມເນາະ, ໄປໂຫຼດໂປຣແກຣມ OBS ເນາະ, OBS Studio ເນາະ. ເຊິ່ງມື້ນີ້ເຮົາຈະມາສອນໂປຣແກຣມຕົວນີ້, ເຊິ່ງໂປຣແກຣມຕົວນີ້ເຮົາຈະດາວໂຫຼດໄດ້ເນາະ, ກໍຄືກ່ອນອື່ນເນາະ ເຂົ້າໄປທີ່ Google ເນາະ, ເຂົ້າໄປທີ່ Google ແລ້ວໃຫ້ພິມຄຳວ່າ OBS ເນາະ, OBS ເນາະ, ແລ້ວທຳການ Enter ເນາະ. ໂອເຄເນາະ, ໜ້າຕາຂອງມັນກະຈະມີແບບຊີ້ເນາະ. ພາຍຫຼັງທີ່ເຂົ້າມາດາວໂຫຼດເນາະ, ໃຫ້ທຸກຄົນເຂົ້າມາທີ່ຕົວທີໜຶ່ງບໍ່ເນາະ, ໃຫ້ກົດມາທີ່ຕົວທີສອງ ກໍຄືດາວໂຫຼດເນາະ, ແລ້ວຄລິກເຂົ້າໄປເລີຍ. ຫຼັງຈາກນັ້ນມັນຈະມີໜ້າຕາຈັ່ງຊີ້ໃຫ້ເຮົາເລືອກເນາະ, ກໍຄືໃຫ້ເຮົາທຳການດາວໂຫຼດ install ເນາະ, installer ເນາະ, ຄລິກບາດໜຶ່ງເນາະ. ຫຼັງຈາກນັ້ນມັນກໍຈະດາວໂຫຼດໄຟລ໌ EXE ເນາະ, ຊື່ໄຟລ໌ມັນເນາະ, ເຊິ່ງໄຟລ໌ຕົວນີ້ກໍບໍ່ໃຫຍ່ເນາະ, ເຊິ່ງເຮົາສາມາດຈະດາວໂຫຼດໄດ້, ຄືຄອມຜູ້ໃດທີ່ສະເປັກຕ່ຳໆ ກໍສາມາດຈະລົງໂປຣແກຣມນີ້ໄດ້ເນາະ. ຄືຂອງເຮົາໄດ້ທຳການດາວໂຫຼດມາແລ້ວເນາະ, ເຮົາຊິບໍ່ຂໍດາວໂຫຼດເນາະ, ຄືຊິໄປຂັ້ນຕອນໃນວິທີການເນາະ ທີ່ຕິດຕັ້ງເນາະ. ກໍຄືພາຍຫຼັງທີ່ເຮົາດາວໂຫຼດມາແລ້ວ ມັນກໍຈະມີໜ້າຕາຈັ່ງຊີ້ເນາະ, ໃຫ້ທຸກຄົນຄລິກເຂົ້າໄປເນາະ, ແລ້ວມັນກໍຈະຖາມວ່າ Do you want allow this app to be sent to your device ເນາະ, ຄືເຈົ້າຈະຕິດຕັ້ງໂປຣແກຣມນີ້ໄດ້ບໍ່ເນາະ, ກໍຄືໃຫ້ທຳການກົດ Yes ເນາະ. ຫຼັງຈາກນັ້ນມັນກໍຈະໃຫ້ເຮົາ Next ໄປເນາະ, Next ໄປ Next ໄປເນາະ. ນີ້ ແລ້ວມັນກໍຈະໃຫ້ເຮົາເລືອກເນາະ, ຫຼັງຈາກນັ້ນມັນຈະໃຫ້ເຮົາທຳການ install ໄປເລີຍເນາະ, ຖ້າຜູ້ໃດທີ່ມັນຕິດຕັ້ງເນາະ, ແຕ່ຂອງເຮົາຕິດຕັ້ງແລ້ວ ເຮົາຈະຍົກເລີກເນາະ ຕົວນີ້ເນາະ. ຖ້າຜູ້ໃດບໍ່ທັນຕິດຕັ້ງກໍສາມາດຈະຕິດຕັ້ງໄດ້ເນາະ, install ເຂົ້າມາເລີຍ. ຫຼັງຈາກທີ່ເຮົາຕິດຕັ້ງແລ້ວ ມັນກໍຊິໄດ້ໂປຣແກຣມຕົວນີ້ເນາະ, ຄືເຮົາຈະທຳການໄລຟ໌ສົດ ຫຼືວ່າສະຕຣີມເກມລົງໃນເຟສບຸກຂອງເຮົາເນາະ. ຄືໂປຣແກຣມນີ້ມັນກໍສາມາດຈະໄລຟ໌ສົດ ແລະກະບັນທຶກໜ້າຈໍຂອງຄອມພິວເຕີໄດ້ເນາະ. ກະເມື່ອເຮົາຕິດຕັ້ງແລ້ວ ເຮົາກະການເປີດເຂົ້າໄປເນາະ, ຖ້າແປັບໜຶ່ງເນາະ. ນີ້ເນາະ, ພາຍຫຼັງທີ່ຕິດຕັ້ງແລ້ວ ມັນກໍຈະມີໜ້າຕາຕົວນີ້ມາ. ຂໍລົບຕົວນີ້ອອກກ່ອນເນາະ. ມັນຈະມີສອງໜ້າຕ່າງໃຫ້ເຮົາເລືອກເນາະ, ຫຼືຜູ້ໃດທີ່ບໍ່ມີເນາະ, ຄືມັນມີ ຖ້າຜູ້ໃດທີ່ມີອັນດຽວເນາະ ມີໜ້າຕ່າງຂອງມັນອັນດຽວ ໃຫ້ທຸກຄົນເຂົ້າມາຄລິກຕົວນີ້ເນາະ ມັນຈະຂຽນວ່າ Studio Mode ນີ້ເນາະ ແລ້ວມັນກໍຈະ ໃນປົກກະຕິເນາະ ມັນຈະເປັນໜ້າດຽວຄືຊີ້ເນາະ ໃຫ້ທຸກຄົນມາກົດທີ່ Studio Mode ນີ້ເນາະ ມັນກໍຈະຂຶ້ນມາສອງໜ້າ ສອງໜ້າມີໄວ້ເພື່ອຫຍັງເນາະ ຄືໜ້າທີໜຶ່ງແມ່ນເປັນໜ້າທີ່ກຽມ ວິດີໂອເນາະ ຫຼືວ່າຂໍ້ມູນທີ່ເຮົາຈະໄລຟ໌ສົດເນາະ ຄືເຮົາຈະສາມາດຕົກແຕ່ງໄວ້ຢູ່ໜ້າທີໜຶ່ງ. ໜ້າທີສອງກໍຄືເປັນໜ້າໂຊເນາະ ຫຼືວ່າໜ້າເດັສທັອບເນາະ ໂຊອອກມາ ຄືໂຕນີ້ ເວລາທີ່ເຮົາບໍ່ໝັ້ນໃຈເນາະ ເຮົາກໍສາມາດປັບແຕ່ງ ແລ້ວກໍຈັ່ງເອົາມາລົງໜ້າໂຕນີ້ໄດ້ເນາະ. ຄືຂັ້ນຕອນໃນການ ໄລຟ໌ສົດແບບໃດເນາະ ກໍຄື ຖ້າສົມມຸດວ່າເຮົາຈະສະຕຣີມເນາະ ສະຕຣີມກໍຄືໃຫ້ເຂົ້າມາໂຕນີ້ເນາະ ໂຕລຸ່ມເນາະ ມັນຈະມີ ຢູ່ຂ້າງຂວານີ້ເນາະ ມັນຂຽນວ່າ Setting ເນາະ ໃຫ້ຄົນເຂົ້າມາໂຕນີ້ເນາະ ຄືເຮົາຈະສາມາດຕັ້ງຄ່າເນາະ ກຳນົດຄ່າທີ່ຈະໃຫ້ມັນ ໂຊອອກມາເນາະ. ຄືໂຕນີ້ເປັນພາສາທີ່ເຮົາເລືອກເນາະ ຄືພາສາໄທນີ້ມັນຍັງບໍ່ທັນຊັບພອດເຂົ້າມາເນາະ ໂປຣແກຣມໂຕນີ້ ແລ້ວກະໂຕນີ້ແມ່ນ ສະຕຣີມ ຄືມັນຈະໃຫ້ເຮົາເລືອກເນາະ ວ່າເຮົາຈະສະຕຣີມຢູ່ໃນ ຢູທູບບໍ່ ຫຼືວ່າຢູ່ໃນເຟສເນາະ ເຮົາສາມາດຈະເລືອກໄດ້ເນາະ. ໂຕນີ້ຈະໃຫ້ເຮົາເລືອກ ຄືຄັສຕອມນີ້ກະ ມັນຈະໃຫ້ເຮົາ ເອີ້ນວ່າ ກັອບເນາະ ກັອບມາ ລິງຂອງເຟສເນາະ ມາໃສ່ໂຕນີ້ ມາໃສ່ ກອກໃສ່ໂຕນີ້ ຖ້າຜູ້ໃດທີ່ຈະສະຕຣີມເນາະ ມີແຕ່ກັອບລິງ ມັນຈະມີສອງລິງໃຫ້ເຮົາເລືອກເນາະ ຢູ່ໃນເຟສ ເຮົາກໍຈະເອົາມາວາງໃສ່ນີ້ເນາະ ວາງໃສ່ສອງອັນນີ້. ກໍຊິມີປະມານນີ້ເນາະ ຄືອິນພຸດເນາະ ອິນພຸດກໍຄື ອັນນີ້ມາຕັ້ງຄ່າເນາະ ຕັ້ງຄ່າແບບ ເຮົາຈະໃຫ້ວິດີໂອມີຂະໜາດເທົ່າໃດເນາະ ຄວາມຊັດ ຄວາມ ເອັນໂຄເດີເນາະ ເຮົາສາມາດຈະປັບຄ່າໄດ້ ແຕ່ເຮົາເອົາຕາມ ຄ່າດີຟໍຂອງມັນເນາະ ຫຼືສຽງຕ່າງໆ ເຮົາກໍສາມາດຈະ ປັບສຽງໄດ້ເນາະ ແບບປັບຄວາມຊັດຂອງສຽງໄດ້ເນາະ. ຊຸມອື່ນກະ ສ່ວນຫຼາຍເຮົາກະບໍ່ໄດ້ໄປປັບຄ່າຕົວໃດມັນດອກເນາະ ມີແຕ່ເຮົາກະມີແຕ່ເອົາຕາມຄ່າດີຟໍຂອງອັນມັນເລີຍ. ກໍຄືຜູ້ໃດທີ່ຢາກຈະສະຕຣີມເກມເນາະ ກໍເຂົ້າມາແຕ່ຕົວນີ້ເນາະ ສະຕຣີມນີ້ເນາະ ມັນກໍຈະໃຫ້ເຮົາວາງລິງຂອງ ເຟສບຸກເນາະ ແລ້ວກໍຖ້າເຮົາຈະສະຕຣີມລົງຢູທູບ ເຮົາກໍມີແຕ່ຄລິກໃສ່ຢູທູບເນາະ. ຖ້າເຮົາຈະສະຕຣີມຢູ່ໃນເຟສເນາະ ມີແຕ່ເລື່ອນລົງມາຕະລຸ່ມເນາະ ມັນຈະໃຫ້ເຮົາເລືອກຫຼາຍອັນເນາະ ຄືອັນນີ້ເຮັດເອົາໄລຟ໌ສົດເນາະ ເຮົາກໍຈະສາມາດໄດ້ເນາະ. ເຮົາຈະກັອບລິງມາໃສ່ເນາະ ເວລາທີ່ເຮົາຈະສະຕຣີມເນາະ. ນີ້ກະເປັນການ ສະເໜີຄ່າວໆເນາະ ວິທີການຕິດຕັ້ງ OBS ເນາະ ໃນການໄລຟ໌ສົດສະຕຣີມເນາະ. ກະຊິມີຕົວນີ້ເນາະ ໃນການຕິດຕັ້ງໂປຣແກຣມຕົວນີ້. ຖ້າມີຕົວໃດທີ່ຍັງບໍ່ເຂົ້າໃຈເນາະ ກໍສາມາດຄອມເມັນໄວ້ໃຕ້ຄລິບເນາະ ແລ້ວເຮົາຈະມາອ່ານ ຫຼືວ່າມາກວດຄືນເນາະ ວ່າມັນມີຕົວໃດທີ່ຫຼາຍຄົນຍັງບໍ່ເຂົ້າໃຈເນາະ ສາມາດຄອມເມັນໄດ້ເນາະ. ກໍສາມາດໄປເບິ່ງຊ່ອງອື່ນໄດ້ເນາະ ຖ້າຜູ້ໃດທີ່ຍັງບໍ່ເຂົ້າໃຈ ມັນກໍມີຫຼາຍ ເວັບໃຫ້ເຮົາໄດ້ເຂົ້າໄປເບິ່ງເນາະ. ແຕ່ຖ້າຍັງບໍ່ເຂົ້າໃຈກໍສາມາດມາເບິ່ງຄລິບຂອງເຮົາໄດ້ເນາະ. ກະຊິມີຕົວຫຍໍ້ໃນການດາວໂຫຼດ ແລະກະການນຳສະເໜີໃນການຕິດຕັ້ງໂປຣແກຣມນີ້ເນາະ. ກໍມີແຕ່ຝາກກົດໄລກົດແຊເນາະ ກົດຕິດຕາມ. ຂໍຂອບໃຈ. ສະບາຍດີ.